ຈ້າທຸກຄົນ, ມື້ນີ້ແຕງໄດ້ເມນູແກງຕົ້ນຕາວ ຊຶ່ງມື້ນີ້ໄດ້ຕົ້ນຢາກນ້ອຍແດ່ທຸກຄົນ ແຕ່ວ່າກະແກງແຊບເຊັ່ນດຽວກັນ. ແລະ ກ່ອນທີ່ເຮົາຈະໄປແກງ ເຮົາກໍເອົາຕາວຂອງເຮົານີ້ໄປລ້າງນ້ຳໃຫ້ສະອາດ, ລ້າງດີໆແລ້ວກໍມາຫັ່ນແບບນີ້ ມາຊອຍ ຊອຍເປັນຕອນພໍດີຄຳ. ມັກຕອນໃຫຍ່ກໍເຮັດໃຫຍ່ ມັກຕອນນ້ອຍກໍເຮັດນ້ອຍ ແລ້ວແຕ່ເຮົາເລີຍ. ຊອຍເຮັດເປັນຕອນແບບຕາມທີ່ເຮົາມັກນັ້ນແຫຼະທຸກຄົນ. ເຮົາມັກສ່ຳໃດກໍເຮັດສ່ຳນັ້ນ, ແຕ່ວ່າແຕງເອງຈະເຮັດຕອນນ້ອຍແດ່ໜ້ອຍໜຶ່ງ ເພາະວ່າເວລາຕົ້ມກໍຈະໄດ້ສຸກໄວແດ່. ແກງໃນຕອນເຊົ້າເດີທຸກຄົນ. ຕື່ນເຊົ້າມາໜຶ້ງເຂົ້າແລ້ວ ແລ້ວກໍມາແກງຕາວເລີຍ. ຖ້າວ່າເຮັດຕອນໃຫຍ່ມັນຈະນານສຸກ ໄປວຽກຈະບໍ່ທັນ. ຊອຍເປັນຕອນພໍດີຄຳແບບນີ້, ບ່ອນໃດແກ່ເຮົາກໍຕັດຖິ້ມນາທຸກຄົນ, ບ່ອນໃດທີ່ມັນດຳໆເຮົາກໍຕັດຖິ້ມເຊັ່ນດຽວກັນ. ຊອຍເປັນຕອນແລ້ວ ແລ້ວກໍຈະມາກຽມໃນເຄື່ອງແກງກັນເລີຍທຸກຄົນ. ຊຶ່ງເຄື່ອງແກງນີ້ກໍບໍ່ໄດ້ມີຫຍັງຫຼາຍເນາະ, ກໍຈະມີເປັນໃບຢານາງກັບເຂົ້າເບືອ ຈະຕຳໃສ່ກັນເລີຍ ໃສ່ໃນຄົກແບບນີ້. ຈາກນັ້ນກໍຕຳໃຫ້ມັນເຂົ້າກັນ, ຕຳໃຫ້ມັນແຫຼກ ໃຫ້ມັນລະອຽດເນາະທຸກຄົນ, ເພາະວ່າເຮົາຈະປັ້ນເອົານ້ຳຢານາງ ແລ້ວກໍນ້ຳເຂົ້າເບືອທີ່ເຮົາຕຳນີ້ໄປເຮັດນ້ຳແກງ. ຕຳແລ້ວເຮົາກໍຈະເທນ້ຳລົງໄປເລີຍທຸກຄົນ, ເທນ້ຳລົງໄປເພື່ອທີ່ຈະມາຕອງເອົາແຕ່ນ້ຳໃບຢານາງ. ຂັ້ນຕອນການຕອງ ແຕງຈະໃຊ້ເປັນແນວຕອງປາແດກເລີຍທຸກຄົນ, ເອົາມາໃສ່ແບບນີ້. ຈາກນັ້ນກໍເທນ້ຳໃບຢານາງຂອງເຮົາລົງໄປເລີຍ. ສ່ວນວ່າເຂົ້າເບືອທີ່ຕຳໄປພ້ອມກັບໃບຢານາງ ກໍຄືມັນຈະແຫຼກເຂົ້າກັນແລ້ວເດີທຸກຄົນ. ເຮົາກໍຈະມາຕອງເອົາແຕ່ສ່ວນທີ່ມັນເປັນນ້ຳ, ໂຕທີ່ເປັນກາກເຮົາກໍຈະໄປຖິ້ມນາ. ຕອງໃຫ້ມັນໄດ້ແຕ່ນ້ຳແບບນີ້ເລີຍທຸກຄົນ, ຈະເປັນສີຂຽວໆ ຂຸ້ນໆໜ້ອຍໜຶ່ງ ເພາະວ່າມີເຂົ້າເບືອນຳທີ່ເຮົາໃສ່ລົງໄປກ່ອນໜ້ານີ້. ແລ້ວກໍຈະມາກຽມເປັນເຄື່ອງແກງນັ້ນເອງທຸກຄົນ. ຄືບ້ານແຕງນີ້ບໍ່ມັກເຜັດນາ ກໍເລີຍຈະຫັກໝາກເຜັດໃສ່ຕາມໝໍ້ແບບນີ້ໄປເລີຍ. ຖ້າຫາກວ່າໃຜມັກເຜັດກໍຄືຕຳໃສ່ກໍແຊບໄປອີກແບບໜຶ່ງນາ. ແລ້ວກໍຈະມາຕຳໃນເຄື່ອງແກງກັນເລີຍນາທຸກຄົນ. ສຳລັບບ້ານແຕງກໍຄືຈະໃຊ້ເປັນຫອມບົ່ວ ແລ້ວກໍໃສ່ຫອມທຽມໜ້ອຍໜຶ່ງນາທຸກຄົນນາ. ຕຳໃຫ້ມັນລະອຽດ ຕຳໃຫ້ມັນແຫຼກເນາະ. ຫຼັງຈາກນັ້ນກໍຈະມາໃສ່ໃນໝໍ້ ແລ້ວກໍເອົາໄປຕັ້ງໄຟໄດ້ເລີຍ. ຊ່ວງທີ່ຕັ້ງໄຟ ແຕງກໍຈະໄປຫວີເຂົ້າຖ້ານາ ເພາະວ່າເຂົ້ານີ້ເປັນຫວີແລ້ວ ຄວັນອອກຕວດໆເລີຍ. ຫວີເຂົ້າເອົາໃສ່ຕິບຮຽບຮ້ອຍ ກໍຈະລົງມາເບິ່ງໃນສ່ວນຂອງໝໍ້ແກງຕາວຂອງເຮົາກັນເລີຍ. ລົງມາເບິ່ງກໍຄືໝໍ້ແກງຕາວຈະເດືອດເປັນທີ່ຮຽບຮ້ອຍແລ້ວນາທຸກຄົນ. ຈາກນັ້ນກໍຈະໃສ່ເປັນຕາວທີ່ເຮົາກຽມໄວ້ກ່ອນໜ້ານີ້ເລີຍ ໃສ່ລົງໄປເລີຍທຸກຄົນ. ໃສ່ທຸກຢ່າງລົງໄປແລ້ວ ຫຼັງຈາກນັ້ນກໍປິດຝາ ລໍຖ້າໃຫ້ຕາວຂອງເຮົາມັນເປື່ອຍນັ້ນເອງ. ແລະ ຕອນນີ້ແກງຕາວຂອງເຮົາກໍໃກ້ຈະສຸກແລ້ວນາທຸກຄົນ. ພໍໃກ້ຈະສຸກແບບນີ້ກໍຈະໃສ່ຜັກຂະລົງໄປເລີຍ. ໃສ່ຜັກຂະຫອມໆລົງໄປ. ຫຼັງຈາກສຸກແລ້ວກໍຄືຈະໄດ້ໜ້າຕາເປັນແບບນີ້ນາ. ເປັນຕາແຊບຢູ່ບໍ່ທຸກຄົນ? ແກງຕາວຮ້ອນໆແບບນີ້ ກິນກັບເຂົ້າໜຽວນາທຸກຄົນ ແຊບຫວານຕວຍໆເລີຍ. ແກງແລ້ວກໍຈະຕັກໃສ່ຖ້ວຍແບບນີ້ເລີຍນາທຸກຄົນ. ຕັກໃສ່ຖ້ວຍແບບນີ້. ສ່ວນວ່ານ້ຳນີ້ຈະບໍ່ຂຸ້ນປານໃດເດີ ເພາະວ່າບ້ານແຕງນີ້ບໍ່ມັກໃຫ້ນ້ຳຂຸ້ນໆ ຈະມັກນ້ຳປະມານນີ້. ແຕ່ຖ້າຫາກວ່າໃຜມັກນ້ຳຂຸ້ນກໍຄືໃສ່ເຂົ້າເບືອຫຼາຍໆເລີຍ. ແລ້ວກໍມາຊີມກັນເບິ່ງເລີຍທຸກຄົນ. ກິນໄປແລ້ວບອກໄດ້ເລີຍວ່າແຊບ. ມັນຈະເປັນຫວານໆ ນົວໆ ນົວແບບທຳມະຊາດຫັ້ນນະ. ສ່ວນວ່າເນື້ອຂອງມັນກໍຄືຈະເປື່ອຍດີ ຈະເປັນອ່ອນໆ ນິ້ມໆ ນະທຸກຄົນ. ກິນກັບເຂົ້າໜຽວຕອນເຊົ້າໆນີ້ບອກໄດ້ເລີຍວ່າແຊບ.